ນ້ອງ ປ.5 ເກັບເງິນໄດ້ ເອົາໄປຊື້ເລກສາມໂຕ ສຸດທ້າຍຖືກ 50 ລ້ານກີບ, ແຕ່ແມ່ຄ້າມາລັດເອົາບິນ ບອກວ່າຊິໄປເອົາຂຶ້ນເງິນໃຫ້, ສຸດທ້າຍແມ່ຄ້າຫາຍຈ້ອຍ. ສະບາຍດີທ່ານຜູ້ເບິ່ງທັງຫຼາຍ, ຕອນນີ້ຢູ່ກັບຊ່ອງນານາ ກໍຄືເດີມເນາະ. ເພີ່ມເຕີມເລື່ອງທີ່ມີສາລະ ແລະກະບໍ່ມີສາລະມາເລົ່າສູ່ພໍ່ແມ່ພີ່ນ້ອງເບິດສູ່ຄົນໄດ້ຮັບຟັງເຊັ່ນເກົ່າເຊັ່ນເຄີຍນັ້ນເອງນຳເນາະ. ມື້ນີ້ກະບໍ່ນາຊິມາເວົ້າເຖິງເລື່ອງລາວທີ່ກຳລັງເປັນກະແສຢູ່ທີ່ລາວເຮົາໃນຕອນນີ້ນຳເນາະ, ກະຄືນ້ອງ ປ.5 ເກັບເງິນ ແລ້ວກະເອົາໄປຊື້ເລກ ແລ້ວກະສຸດທ້າຍກະຖືກມານຳເນາະ, ແລ້ວກະມີປະເດັນກັບຄົນຂາຍເລກເນາະ. ຄືທັງໝົດທັງມວນນີ້ເນາະ ດຽວບ່າວນາໄດ້ໄປເບິ່ງຂ່າວຫຼາຍໆຂ່າວ ຫຼາຍໆເພຈ ແລ້ວບ່າວນາກໍຊິມາຈັບລວມກັນແຫຼະ ເພື່ອມາສະຫຼຸບວ່າເລື່ອງລາວເປັນໄປເປັນມາຈັ່ງໃດໃຫ້ທຸກຄົນໄດ້ຟັງເນາະ. ໂອເຄເນາະ, ຖ້າພ້ອມກັນແລ້ວໄປຟັງກັນເລີຍນະເນາະ. ຄືເລື່ອງລາວທັງໝົດທັງມວນນີ້ເກີດຈາກມີຜູ້ໃຊ້ເຟສບຸກຄົນໜຶ່ງເນາະ ໄດ້ໂພສລົງໃນວັນທີ 23 ຕຸລາ ຕອນປະມານ 10 ໂມງ 40 ກວ່ານາທີນະເນາະ. ຄືເລື່ອງລາວເລື່ອງນີ້ເກີດຂຶ້ນຢູ່ເມືອງວຽງຄຳ ແຂວງວຽງຈັນເນາະ. ກໍຄືຜູ້ໃຊ້ເຟສບຸກທ່ານນີ້ເນາະ ເພິ່ນໄດ້ລົງປະມານວ່າ ສູ່ ນ້ອງບອກວ່ານ້ອງຖືກເລກ ຕອນຊື້ແມ່ນຊື້ຢູ່ໜ້າບ້ານຂ້ອຍ. ນ້ອງເຫັນເງິນເຫ່ຍ 100,000 ແລ້ວເອົາໄປຊື້ເລກທ້າຍສາມໂຕຂອງເງິນໃບນັ້ນເລີຍ. ນ້ອງວ່າຈະຊື້ 2,000 ແຕ່ຄົນຂາຍກົດ 100,000 ບອກພິມໄປແລ້ວຍົກເລີກບໍ່ໄດ້ ເພາະເຫັນໃນມືນ້ອງກຳເງິນໃບ 100,000 ກີບ. ນ້ອງຢ້ານພໍ່ແມ່ຮ້າຍເລີຍບໍ່ໄດ້ບອກ ແຖມບໍ່ຮູ້ວ່າໂຕເອງຖືກເລກສາມໂຕ ຖືກ 100,000 ກໍໄດ້ 50 ລ້ານກີບ. ຜູ້ຂາຍເລກລາວເລາະຂາຍບໍ່ໄດ້ຕັ້ງຈຸດ ບໍ່ຮູ້ແມ່ນໃຜ. ແລ້ວມື້ເຊົ້າຜູ້ຂາຍເລກໄດ້ມາລັດເອົາບິນນຳນ້ອງຢູ່ໜ້າໂຮງຮຽນ ບອກວ່າຊິໄປເອົາເງິນໃຫ້ ແລ້ວຊິເອົາໄປໃຫ້ຢູ່ໂຮງຮຽນ ແລ້ວຕອນນີ້ຍັງບໍ່ເຫັນ ບໍ່ແນ່ໃຈວ່າເພິ່ນຍັງໄປເອົາເງິນຢູ່ແລ້ວຫຼືແນວໃດ. ບໍ່ຮູ້ວ່າເພິ່ນໄປເອົາເງິນໃຫ້ນ້ອງແລ້ວບໍ່ ຫຼືຈັ່ງໃດ. ໃຜຄຸ້ນແດ່ບ້ານເຮົາ ຄົນຂາຍເລກຂີ່ລົດຈັກສີຟ້າ ນ້ອງບໍ່ໄດ້ບອກພໍ່ແມ່ຮູ້ ຍ້ອນວ່າຮູ້ວ່າຖືກເລກຫັ້ນນະ ຍ້ອນວ່າສາວຄູຖືກເລກແລ້ວຊື້ຂະໜົມມາແຈກນັກຮຽນ ແລ້ວນ້ອງບອກສາວຄູວ່ານ້ອງກະຖືກຄືກັນ ແລ້ວສາວຄູໄດ້ຖາມຫາບິນ ນ້ອງບອກເອົາໃຫ້ຜູ້ຂາຍເລກ ແລ້ວຜູ້ຂາຍຊິເອົາມາໃຫ້. ຕາມນ້ອງເລົ່າແບບນີ້ເດີ ຈິງເທັດ ຖ້າຟັງຕໍ່ໄປ. ນີ້ ຜູ້ນີ້ໄດ້ລົງປະມານນີ້ນະເນາະ. ແລ້ວເລື່ອງລາວນີ້ກະແຜ່ກະຈາຍໄປຕາມເພຈຕ່າງໆ ກະໄດ້ເອົາລົງ ບາງຄົນກະເອົາລົງໄປຫຼາຍໆ ແຕ່ວ່າບອກໄວ້ກ່ອນເນາະວ່າ ຂ້ອຍຊິເອົາມາເລົ່ານີ້ ຄືຊິເອົາມາເລົ່າຕາມເຟສບຸກຂອງແມ່ນ້ອງໄດ້ໂພສແລ້ວກັນເນາະ. ກະວ່າມັນຊິເປັນແນວໃດນັ້ນ ກະເຮົາກະບໍ່ຮູ້ເນາະວ່າເລື່ອງນີ້ມັນເກີດຫຍັງຂຶ້ນຫັ້ນນະ. ແຕ່ເຮົາຊິເອົາມາເລົ່າຕາມທີ່ຂ້ອຍເອົາໄປແບບວ່າຈັບໄລ່ໃຈຄວາມຕ່າງໆ ແລ້ວຊິເອົາມາສະຫຼຸບໃຫ້ຄົນໄດ້ຟັງ. ແຕ່ເລື່ອງນີ້ກໍຍັງບໍ່ໄດ້ທັນສະຫຼຸບດອກ ແຕ່ຊິເອົາມາເວົ້າວ່າເລື່ອງນີ້ເປັນມາເປັນໄປຈັ່ງໃດຫັ້ນນະ. ໂອເຄເນາະ ຄືປະມານວ່ານ້ອງນີ້ໄປໂຮງຮຽນເນາະ ແລ້ວປະມານພັກອອກຫຼິ້ນຫັ້ນນະ ຕອນທ່ຽງຫັ້ນນະ ຫຼືວ່າຕອນ 11 ໂມງຕອນທ່ຽງຫັ້ນແຫຼະ ນ້ອງກໍໄດ້ອອກໄປໜ້າໂຮງຮຽນ ກໍເລີຍໄປເຫັນເງິນເຫ່ຍໃບ 100,000 ເນາະ. ແລ້ວທີນີ້ນ້ອງກໍເລີຍເກັບຂຶ້ນມາ ບໍ່ຮູ້ວ່າເງິນໃຜເນາະ. ແລ້ວກໍເຫັນແມ່ເລກຂັບລົດຂ້າມມາຫານ້ອງ ເພາະລົດແມ່ເລກຫັ້ນຂີ່ລົດຈັກຂາຍຫັ້ນນະ ບໍ່ໄດ້ເປັນຈຸດເປັນຈັງເນາະ. ກໍເລີຍຖາມວ່າຊື້ເລກບໍ່? ນ້ອງກໍເລີຍແບບ ກໍເລີຍເຫັນໃນໃບເງິນນະ ເລກທ້າຍນະ ເລກໃນງວດນັ້ນກໍຊິປະມານເລກ ດຽວໆ ແປັບໜຶ່ງ ເລກໃນງວດນັ້ນ ເລກທີ່ວ່າອອກໃນວັນທີ 22 ຫັ້ນນະ 22 ຕຸລາ ກະເລກທ້າຍກະ 918 ເນາະ. ເລກສາມໂຕທ້າຍນະ 918 ເນາະ. ແລ້ວນ້ອງເຫັນວ່າມັນເນາະ ເລກນີ້ຫັ້ນນະ ມັນຢູ່ໃນເງິນໃບ 100,000 ທີ່ລະນ້ອງເກັບໄດ້ ນ້ອງກໍເລີຍວ່າເອົາແລ້ວເລກນີ້ລະກັນເນາະ. ນ້ອງບອກວ່າ 2000 ກີບ ແຕ່ແມ່ເລກວ່າພິມໄປແລ້ວ 100,000 ເພາະວ່າເຫັນນ້ອງກຳເງິນໃບແສນຢູ່ຊີ້ນະ. ນ້ອງກໍຈະເສຍຈະໄດ້ ນ້ອງເງິນກໍເກັບມາໄດ້ເນາະ ກໍເລີຍເອົາກໍເອົາຊະ ວ່າຊັ້ນຊະ. ຫຼັງຈາກນັ້ນກະໄດ້ບິນມາເນາະ ຮຽບຮ້ອຍເນາະ ກໍໃສ່ຖົງເສື້ອ ກໍເລີຍເຂົ້າຮຽນ. ແລ້ວກະຫຼັງຈາກເລີກຮຽນໄປແລ້ວກະເຮັດຕົວປົກກະຕິແຫຼະເນາະ ເພາະວ່າບໍ່ກ້າບອກພໍ່ແມ່ ຢ້ານພໍ່ແມ່ຮ້າຍເນາະ. ເຊົ້າເນາະ ນ້ອງກໍມາໂຮງຮຽນປົກກະຕິເນາະ ແລ້ວກໍມາເຫັນນາຍຄູຫັ້ນນະ ຊາວຄູຫັ້ນນະ ແຈກຂະໜົມໃຫ້ນັກຮຽນເນາະ ໃຫ້ນ້ອງໆນັກຮຽນ ເພາະວ່າຊາວຄູຖືກເລກເນາະ ນາຍຄູຖືກເລກ. ນ້ອງກໍເລີຍວ່າ ນ້ອງກໍຖືກຄືກັນ ຂ້ອຍກໍຖືກຄືກັນ ນ້ອງວ່າເນາະ. ທີນີ້ຊາວຄູຖາມວ່າ ໃສລະບິນເຈົ້າ? ປະມານວ່ານ້ອງຖາມວ່າເລກອອກຫຍັງຄູຊີ້ນະ ຄູກໍເລີຍປະມານວ່າ 918 ຫຍັງປະມານນີ້ແຫຼະ. ແລ້ວທີນີ້ນ້ອງກໍວ່າ ໂອ້ ຂ້ອຍກໍຖືກຄືກັນ. ຄູກໍເລີຍຖາມວ່າ ໃສລະບິນເລກ? ມັນຕ້ອງມີບິນເດ້ເນາະ. ນ້ອງຄົນນີ້ວ່າ ກໍເລີຍເລົ່າວ່າ ຕອນເຊົ້າຕອນມາຫັ້ນ ມີຄົນຂາຍເລກຫັ້ນນະ ຂີ່ລົດຈັກມາ ແລ້ວກໍມາເອົາບິນນຳນ້ອງ ບອກວ່າ ດຽວຊິເອົາໄປຂຶ້ນເງິນໃຫ້ ດຽວຈັກໜ່ອຍຊິມາຂຶ້ນເງິນໃຫ້ເດີ ຖືກສາມໂຕ 50 ລ້ານກີບ ກໍເລີຍເອົາບິນນັ້ນໄປເລີຍ ແລ້ວກໍບໍ່ມາເລີຍຫັ້ນນະພີ່ນ້ອງ. ນ້ອງກໍເລີຍເລົ່າໃຫ້ຄູຟັງປະມານນີ້ເນາະ. ທີນີ້ພໍເລື່ອງນີ້ມັນແຜ່ກະຈາຍໄປ ເປັນຂ່າວດັງອີ່ຫຍັງເນາະ ເພາະວ່ານ້ອງກໍໄປເລົ່າໃຫ້ພໍ່ແມ່ຟັງສຸດທ້າຍເນາະ ເພາະວ່າມັນເປັນຂ່າວແຫຼະນະ ງ່າຍໆເນາະ ກໍເລີຍໄປເລົ່າໃຫ້ແມ່ຟັງວ່າເປັນປະມານນີ້ ປະມານນີ້ເນາະ. ທີນີ້ເລື່ອງລາວຕ່າງໆ ບາງຄົນກໍ ບາງເພຈກໍລົງວ່າປະມານວ່າ ອັນນີ້ຄືເຮົາກໍບໍ່ໄດ້ຊັດເຈນເດີວ່າຈັ່ງໃດຈັ່ງໃດເນາະ ແຕ່ວ່າບາງເພຈລົງປະມານວ່າ ທີນີ້ພໍເປັນຂ່າວເປັນຫຍັງແລ້ວເນາະ ທາງເຈົ້າໜ້າທີ່ເພິ່ນກໍເອີ້ນແມ່ເລກຫຍັງມານະ ແລ້ວໃຫ້ນ້ອງຊີ້ໂຕວ່າຄົນໃດ ນ້ອງປະມານຊີ້ວ່າຄົນນີ້ຫຍັງປະມານນີ້ນະ ແຕ່ຄົນນັ້ນປະຕິເສດເນາະວ່າບໍ່ແມ່ນລາວເນາະ. ກໍເລີຍແບບວ່າມັນກໍບໍ່ໄດ້ມີຫຼັກຖານນະພີ່ນ້ອງ ແຕ່ບາງຄົນກໍຕັ້ງຄຳຖາມຫຼາຍຢ່າງວ່າ ນ້ອງເວົ້າຈິງຫຼືບໍ່ຊີ້ນະພີ່ນ້ອງ. ມັນກໍຈັກຊິວ່າຈັ່ງໃດນະເນາະ ແລ້ວແຕ່ຄົນຄິດລະກັນເນາະ. ແຕ່ວ່າເລື່ອງນີ້ມັນກໍແບບແຜ່ກະຈາຍຫຼາຍເນາະ ໃນຕອນນີ້ເນາະ ກຳລັງແບບຫຼາຍເພຈກໍເອົາໄປຫຼິ້ນຂ່າວນີ້ເນາະ ວ່ານ້ອງຖືກເລກ 50 ລ້ານ ແລ້ວແມ່ຄ້າບໍ່ເອົາໃຫ້ຊີ້ນະ. ແລ້ວກໍປະມານນີ້ແຫຼະພີ່ນ້ອງ ທັງໝົດທັງມວນກໍປະມານວ່າແມ່ຄ້ານີ້ ນ້ອງເລົ່າວ່າແມ່ຄ້ານີ້ເອົາບິນແລ້ວກໍເອົາໄປເລີຍຫັ້ນນະ ບໍ່ເອົາມາເລີຍ ຖືກ 50 ລ້ານກີບ ແລ້ວກໍບໍ່ເອົາມາໃຫ້ເລີຍຊີ້ນະ. ແລ້ວທີນີ້ແມ່ນ້ອງກໍເລີຍແບບໂພສຕາມຫາ ແບບວ່າຜູ້ໃດຊື້ໃນມື້ນັ້ນເນາະ ວັນທີ 2 ຕຸລານະ ວ່າຫົວບິນຫຍັງບິນຫັ້ນນະ ວ່າເອົາມາໃຫ້ ສົ່ງມາໃຫ້ແດ່ ວ່າຢາກຮູ້ວ່າຄົນຢູ່ບ້ານນັ້ນນະ ບ້ານດຽວກັນກັບນ້ອງຜູ້ຖືກເລກຫັ້ນນະ. ນີ້ພໍເປັນຂ່າວເປັນຫຍັງແລ້ວເນາະ ນ້ອງກໍໄດ້ໄປບອກພໍ່ແມ່ເນາະ ແລ້ວກໍພໍ່ແມ່ກໍເລີຍຖາມ ນ້ອງກໍເລີຍເລົ່າໃຫ້ຟັງຈັ່ງຊີ້ເນາະ ແມ່ນເນາະ. ທີນີ້ຫຼາຍຄົນກໍເຊື່ອວ່າມີມູນຄວາມຈິງເນາະ ຫຼາຍຄົນກໍເຊື່ອວ່າມີມູນຄວາມຈິງ ເພາະວ່າການທີ່ເວົ້າທີ່ຫຍັງເນາະ. ແຕ່ວ່າບ່ອນນັ້ນມັນກໍບາງຄົນຖາມວ່າມີກ້ອງວົງຈອນປິດບໍ່ ມີຄົນເຫັນບໍ່ ກໍບໍ່ມີຄົນເຫັນເນາະ ແຕ່ວ່າຄົນທີ່ມາເວົ້າຄັ້ງແລກບອກວ່າຊື້ໃນໜ້າບ້ານລາວ ໜ້າເຮືອນລາວ ອັນນີ້ກໍບໍ່ຮູ້ຄືກັນເນາະວ່າເປັນຈັ່ງໃດເນາະ ເພາະວ່າເລື່ອງລາວນີ້ມັນກໍໄດ້ແຜ່ໄປຕາມເພຈຕ່າງໆ ເອົາໄປເວົ້າເນາະ. ແຕ່ວ່າແມ່ນ້ອງກໍເລີຍແບບວ່າໄປ ຄືຈັ່ງໃດ ໄປສອບຖາມນຳບໍລິສັດເລກເນາະ ລ່າສຸດເນາະ ແມ່ນ້ອງກໍໄດ້ໄປສອບຖາມນຳບໍລິສັດເລກວ່າ ວັນນີ້ມີຄົນຖືກປະມານ 50 ລ້ານບໍ່ ຫຍັງບໍ່ຊີ້ນະພີ່ນ້ອງເນາະ. ແຕ່ວ່າຖາມວ່າມີຜູ້ຕ້ອງສົງໄສບໍ່ ຕາມທີ່ເພຈລົງກໍວ່າມີ ແຕ່ວ່າຄົນນັ້ນເຂົາປະຕິເສດ ຄືເວົ້າແຫຼະເນາະ ວ່າເຮົາກໍບໍ່ໄດ້ມີຫຼັກຖານຊັດເຈນປານນັ້ນເນາະ. ຖ້າວ່າເຈົ້າຂອງເລກວ່າ ຖ້າວ່າແບບວ່າບໍລິສັດເລກວ່າ ໝູ່ບ້ານນີ້ມີຄົນຖືກເລກຊື່ນີ້ເນາະ 50 ລ້ານຈິງໆ ແມ່ເລກຄົນນີ້ຊີ້ນະພີ່ນ້ອງ. ແລະນ້ອງກໍວ່າ ເປັນຄົນນີ້ ຫຼັກຖານມັນຊິຕົງໄປດຽວກັນຊີ້ ສົມມຸດນະ. ແຕ່ນີ້ກໍຍັງລໍຍັງຖ້າເນາະວ່າເລື່ອງລາວມັນຊິຈົບແບບໃດ ເພາະວ່າທາງແມ່ນ້ອງກໍຍັງໄປຕິດຕາມຄົ້ນຫາຄວາມຈິງຢູ່ວ່າ ຫວຍນີ້ຫັ້ນໄດ້ໄປຂຶ້ນຢູ່ໃສເນາະ ໄດ້ບໍລິສັດເລກນີ້ຫັ້ນໄດ້ໄປ ມີຄົນມາຖືກເລກຈິງໆ ຫຼືບໍ່ ຊີ້ນະພີ່ນ້ອງ ປະມານນີ້ເນາະ. ທັງໝົດທັງມວນກໍຊິປະມານນີ້ເນາະ ບ່າວນາກໍມາເລົ່າໃຫ້ທຸກຄົນໄດ້ຟັງເນາະ ຖ້າມີຫຍັງອັບເດດດຽວຊິມາເລົ່າໃຫ້ຟັງອີກເນາະ ກໍເລື່ອງລາວກໍຊິເປັນປະມານນີ້ເນາະ. ຖ້າວ່າ ກໍບ່າວນາຢາກເວົ້າແນວນີ້ເນາະ ຖ້ານ້ອງຖືກຈິງ ກໍຢາກໃຫ້ຄົນຜູ້ຖືກເອົາມາໃຫ້ນ້ອງຊະເນາະ ເອົາມາໃຫ້ນ້ອງຊະ ແລ້ວກະເຮົາຊິໄດ້ແບບວ່າ ແບບນ້ອງກໍຊິໄດ້ພົ້ນມົນທິນຫຼາຍໆຢ່າງເນາະ ເພາະວ່າບາງຄົນເນາະ ກໍມີຂໍ້ຄິດຄຳຖາມເນາະ ມັນກໍບໍ່ຜິດເນາະ ບາງທີສັງຄົມເຮົາກໍເປັນຊີ້ແຫຼະ ເວລາລົງຫຍັງໄປ ມັນກໍຊິມີຄົນອີກຝັ່ງໜຶ່ງຖາມວ່າ ແມ່ນບໍ່? ຈິງຫຼືບໍ່? ນ້ອງເວົ້າຈິງບໍ່? ມັນກໍຊິມີຢູ່ແລ້ວເນາະ ເພາະມັນລົງໄປສູ່ໂລກໂຊຊຽວ ມັນກໍຊິມີຊີ້ນະເນາະ ມັນກໍຕ້ອງ ຄືເວົ້າຫັ້ນແຫຼະ ມັນກໍຕ້ອງຮັບໃຫ້ໄດ້ ເວລາຄຳຖາມວ່າແມ່ນບໍ່ຊີ້ນະ. ເພາະສຸດທ້າຍແລ້ວເລື່ອງນີ້ກະ ຕອນນີ້ກະຍັງຢູ່ໃນຂັ້ນຕອນຂອງເຈົ້າໜ້າທີ່ເພິ່ນໄດ້ຄົ້ນຄວ້າ ແລ້ວກະກຳລັງຕິດຕາມຢູ່ວ່າມັນຊິອອກມາຈັ່ງໃດນັ້ນ ດຽວບ່າວນາຊິມາອັບເດດໃຫ້ຟັງອີກທີໜຶ່ງເນາະ ເນາະ. ໂອເຄເນາະ ສຳລັບຄລິບນີ້ເນາະ ຜູ້ໃດເຂົ້າມາເບິ່ງແລ້ວກໍຢ່າລືມກົດ Subscribe ກົດຕິດຕາມ ເປັນກຳລັງໃຈໃຫ້ຊ່ອງນານາເດີ. ດຽວເຈີກັນໃໝ່ໃນຄລິບໜ້າ ສຳລັບຄລິບນີ້ບ່າວນາຂໍຄຳວ່າສະບາຍດີ ບາຍບາຍ.